ທຳມະດາບໍ່ມີບໍ່? ທຳມະດາກໍຈະປະມານນີ້. ບໍ່ມີ ບໍ່ແມ່ນຂາ ບໍ່ແມ່ນຂາໃຫຍ່. ຂາເລັບນ້ອຍໆຫັ້ນ. ແມ່ນ ຂາລຸນນັ້ນ ເຫັນ ຮະ? ເກີບ ເອົາເກີບມາບໍ່ ນີ້ ຍັງ ໂອ້ຍ ເຈົ້າກໍໄດ້. ເອົາຕົວນີ້ບໍ່? ອັນ ມັນເປັນແບບດຽວກັນບໍ່ ຫຼືວ່າບໍ່ແມ່ນ? ຕົວນີ້ນະ ໂດຍແບບດຽວກັນ. ອ້າຍເບິ່ງເຮີ້ຍ. ບໍ່ເຫັນຢູ່ ເພາະວ່າເຮົາຖ່າຍ ເບິ່ງ ຕີນລາວຕະຫຼອດນະ. ເຮົາຖ່າຍຮອດຕີນພຸ້ນ. ໂດຍ. ວ້າ. ເອົ້າ ລອຍ ລາວບໍ່ສະບາຍນະ. ມາແລ້ວ. ຮະ? ເອົ້າ ເຫາະໄປເລີຍ ເຫາະໄປເຫາະມາ. ໂອ້ ເກັ່ງຫຼາຍ ເກັ່ງຫຼາຍ ເອົາຂອງໄປສົ່ງພວກນະ ກູ້ໄພນະ. ໂດຍ. ຄືເກັ່ງແທ້. ຈັກເກັ່ງບໍ່ເກັ່ງແລ້ວກໍ ຂຶ້ນພູຂຶ້ນເຂົາເນາະ. ໂດຍ. ເຫັນຢູ່ບໍ່? ເບິ່ງລາວຍັງມີເງິນຫຼາຍຢູ່. ເອົາ ລາວຂໍເງິນໃຫ້ລາວຊະແມ່. ຮະ? ເອົ້າ ຄືໄດ້ຫຼາຍແທ້. ໂທ້ 120,000. ເອົາ ມັນມາແລກກັບເງິນໜ້ອຍເດ້. ເອົານຳມາແລກເງິນໜ້ອຍ. ມາແລກກັນເລີຍ ຊື້ເລກຢູ່. ຊື້ເລກ ຈັກແຫຼະ ເຮັດຫຍັງເດ້. ຊື້ເຫຼັກ ເຫຼັກ. ຫາຊື້ເຫຼັກ. ມັນໄປເສຍໃຫ້ຈ້ະ ພີ່ນ້ອງ. ລາວໄປຫາແກ່ເຫຼັກໄດ້ກໍ ຮະ? ບໍ່ ໄດ້ເງິນຈາກເຫຼັກ. ອໍ ລາວຂາຍ ລາວໄປຫາຈົນ ຈະໄປຫາຫຍັງ? ຫາຂໍຫຍັງ? ລາວເປັນເນາະ. ລາວເວົ້າບໍ່ເປັນບໍ່? ເປັນຢູ່ ແຕ່ວ່າລາວເວົ້າ ດົນເດ້ ສາມມື້ຄືນ. ສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ. ເຮົາແວະມາຕະຫຼາດ ຊິເຂົ້າຊື້ແນວກິນຢູ່ຕະຫຼາດກ່ອນ. ມາເຈີຜູ້ໃຫຍ່ເພິ່ນນີ້ວ່າເພິ່ນນັ່ງ ຄືເພິ່ນນັ່ງຂໍເງິນຂໍຫຍັງ. ມີເງິນ ເບິ່ງບັດລາວເງິນຫຼາຍເທື່ອບັດ. ພໍແລ້ວ ດຸ. ຮະ? ດຸ. ສູ້ເດ້ພີ່ນ້ອງ ສູ້ຊົນຂະໜາດນີ້. ສູ້ຊີວິດບໍ່? ໂອ້ຍ ຫາເກັບເຫຼັກແກ່ ເຫຼັກກໍໄກ່ກໍ ເອົາໃຫ້ກ່ອນ. ເຈົ້າຈະໄດ້ເງິນໜ້ອຍບໍ່? ລາວຄືມາແລກເນາະ ລາວຄືແລກ. ລາວເອົາເງິນມາແລກໄວ້ເນາະ ໄດ້ 5,000 ຫຼື 10,000 ແຫຼະ ລາວແລກໃຫ້ເທື່ອ. ລາວໄດ້ໃບໃຫຍ່ແລ້ວມາແລກໃບນ້ອຍຊີ້ບໍ່? ຂາຍເຫຼັກແລ້ວມາແລກໃບນ້ອຍ ຊື້ເຫຼັກຕໍ່ບໍ່? ເບິ່ງຄືຢາກໄດ້ໃບນ້ອຍແທ້ ເອົາ ຊິເອົາໃຫ້ ເອົາ. ຂາຍໃບນ້ອຍຫຼາຍ. ຫຼາຍເດ້ນີ້ ເຈົ້າຈະໄດ້ໃບຈັ່ງຊີ້ບໍ່? ຂາຍເຫຼັກຄັນ ຂາເຫຼັກຄັນຕາຍບໍ່ມີ. ຮະ? ຂາເຫຼັກ. ເອົາ ຢາກໄດ້ ເອົາໃບນ້ອຍນີ້. ເຮົາຊິເອົາໃຫ້ ເອົາ. ຂອບໃຈເດີ. ເອົາ ເອົາ. ຂອບໃຈເດີ ຂອບໃຈເດີ. ຂອບໃຈອ້າຍເພິ່ນ. ຂອບໃຈເດີ. ໂດຍ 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 ສະໜັບສະໜູນຄົນດຸໝັ່ນເດີ. ໂອ້ຍ ພີ່ນ້ອງ ດີໄດ້ ດີໄດ້. ສຸດຍອດ. ໂດຍ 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 ໄປ ສູ້ໆເດີ. ໄປ. ກໍແກ່ແຕ່ເຊົ້າ ແຕ່ເຊົ້າ. ໂດຍ. ພໍນ້ອຍໆອອກແລ້ວ. ເອີຍ. ດຽວຊິມາຊື້ຊ່ອຍກໍໄດ້. ໄປ. ແລ້ວແລ້ວບໍ່ກາເຟ? ຮະ? ແລ້ວແລ້ວ ແລ້ວແລ້ວພໍ່. ເຫັນຢູ່ຖ້ຳຢູ່ບໍ່? ເຫາະໄປຄືນິນຈານີ້. ໄປແບບໆ ແບບໆ ຊິວ່າແຫຼະ. ໄປ ຊື້ ມາເລາະຊື້ເສື້ອກ່ອນພີ່ນ້ອງເອີຍ. ມີ ທາງເອື້ອຍເພິ່ນຢູ່ທາງຝັ່ງໄທ ໃຫ້ມາຊື້ເສື້ອຜ້າໄປໃຫ້ນ້ອງພິນ. ມາເບິ່ງມາເລືອກຊ່ອຍກັນພີ່ນ້ອງເອີຍ. ແບບນີ້ກໍໄດ້ຢູ່ເດີຜູ້ຊາຍ. ໂອ້ ແມ່ຄ້າເພິ່ນເອີຍເນາະ ຄັກເນາະ. ໂດຍ ໄປ ບໍ່ເຈັບ ພາເລາະ. ຈັກເພິ່ນພາໄປໃສ ໄວແທ້. ເອົ້າ ຄືນ້ອງໜູໃສ່. ເອົ້າ ນ້ອງໜູຄືມາຢູ່ພີ້? ຈັ່ງພໍແລ້ວ. ໂອ້ ຍ່າງພາມາພີ້ ເຈົ້າພໍ່. ໃຈດີເດ້ ແນວນັ້ນມັນເປັນ. ເອົາ ຮູ້ຈັກເດ້ ມັກເອົາເຄື່ອງ. ຊິຮູ້ໄດ້ຈັ່ງໃດວ່າລາວໃຈດີ? ເອົາ ລາວເຫັນຄລິບເຮົາ ລາວເອົາເຄື່ອງໃຫ້ເຮົາໄປແຈກ. ອໍ ຈັກແລ້ວ ລາວບອກແລ້ວໃຫ້ເອົາໃຫ້ອ້າຍ ອ້າຍກໍເລີຍບໍ່ຮູ້ວ່າລາວໃຈດີ. ຖ້າລາວໃຈດີແທ້ ລາວຕ້ອງເອົາໃຫ້ອ້າຍ. ຮະ ຊື້ເກີບຊ່ອຍນ້ອງກ່ອນ ຊື້ເກີບຊ່ອຍກ່ອນບໍ່? ແມ່ນແລ້ວ. ຂາຍຫຍັງໃນຮ້ານເຈົ້າ? ເອົາ ຂາຍທຸກຢ່າງເລີຍ ເຄື່ອງສຳອາງກໍມີ ຕົງກ່ຽວກັບ ທຸກຢ່າງທີ່ຂວາງໜ້າ. ເອົາ ຊື້ຊ່ອຍໜ້າໃຫ້ຄົນຫຼໍ່. ເອົາ ເອີ ມັນຊິໄດ້ຈົກເງິນນຳຕົວນີ້ແຫຼະ. ອັນຢາກໄດ້ເສື້ອຜູ້ຍິງນະ ເສື້ອຜ້າຜູ້ຍິງປະມານ ໂດຍ ຢູ່ໃນນີ້ ເຂົ້າມາເລີຍ. ຈັກປີ? 17 18 ນີ້ນະ. ນີ້ຜູ້ສາວນະ. ເອີ ຜູ້ສາວຊະ. ນ້ອງມີເຄື່ອງອີກສອບໜຶ່ງຢູ່ນອກ ອ້າຍຮູ້ແຕ່ວ່າ. ໂອ້ ແມ່ນອີ່ຫຼີນີ້. ເອີ ທຳມະດາເນາະ ບໍ່ເຈັບນີ້ເນາະ. ບໍ່ທຳມະດາເນາະ. ເອີ ເອົາ ຮ້ານນີ້ກໍແມ່ນບໍ່? ໂດຍ. ເຮົາກໍຄືເຄີຍມາຊື້ນຳລາວຢູ່. ອ້າຍເຄີຍມາບໍ່ຕອນນັ້ນຕິ? ແຕ່ດົນມາກັບແມ່ແມ່ນບໍ່? ມາກັບແມ່ເຮົາມາ. 28 ປີບໍ່? ໂດຍ. ເອົາແບບນີ້ ທຳມະດາບ້ານເມືອງນີ້ນະ. ນີ້ກໍໄດ້ ໃສ່ໄປວັດໄປວາກໍໄດ້. ນີ້ກໍວ່າສີນີ້ກໍງາມ ສີຟ້ານີ້ໂອເຄ. ມັນທຳມະດາບໍ່ນີ້? ບໍ່ໃຊ່ແລ້ວ. ດູໂພດວ່ານ້ອງເພິ່ນສຸພາບນະ. ບໍ່ນະ ຢູ່ແຖວນອກແຖວນານະ ເສື້ອແຂນສັ້ນ ແລ້ວກໍແຂນຍາວຄຸມ. ໂດຍ. ເອີ ມີຢູ່. ອັນນີ້ມັນແບບ ດຽວສົ່ງຕໍ່ໃຫ້ເຮົາເບິ່ງໃນໂທລະສັບກ່ອນ. ຫຍັງ? ສົ່ງເດ້ ເອົາສົ່ງເດ້ ເອົາສອງໂຕ. ບໍ່ນ້ອຍໂພດເຕະນີ້. ບໍ່ ບໍ່ນ້ອຍ. ພໍດີຢູ່ເນາະ ຕົວນ້ອຍ. ເອົາຕົວນ້ອງຈູງນຳເລີຍ. ຮະ? ນີ້ເອົາສອງໂຕຕິ. ເປັນຫວັດບໍ່ແມ່ຄ້າ? ໂດຍ ເພິ່ນຢູ່ແຖວນອກໆ ເພິ່ນໃສ່ແບບນີ້. ອໍ ໂຕນອກບໍ່ນີ້? ແບບ ບໍ່ ກໍເສື້ອອົບຜິວ ຜູ້ຍິງບ້ານໆ ຫັ້ນນະ ທຳມະດານະ. ທຳມະດານີ້ກໍຈະໃສ່ໄດ້ເລີຍ. ມັນແບບ ມັນບໍ່ແມ່ນເສື້ອແນວນີ້ນະ ໄມ່ໃຊ່ແບບນີ້. ໂອ້ໂຫ ເອົາ ມີແຕ່ໂຕ ແບບນີ້ໄດ້ຢູ່. ເສື້ອນີ້ນະ ສະໄຕ ເສື້ອວອມ ເສື້ອຫຍັງໄປຫັ້ນນະ. ບໍ່ໄດ້ເສື້ອວອມ. ເອີ ເອີ ເຮີ້ຍ ໄອ້ເຢຍ. ເອີ ໂອເຄ. ໂດຍ ສີແດງ ສີແດງເນາະ. ມັນຄືມີແຕ່ຕົວໃຫຍ່ເນາະ. ສ່ຳນ້ອງທີ່ 18 ປີ ເຂົາ ນ້ອຍກວ່າ ນ້ອຍກວ່າ. ນ້ອງ 18 ບໍ່? ບໍ່. ນີ້ ຢ້ານວ່າໂຕເຂົາໃຫຍ່. ອໍ ບໍ່ ບໍ່. ສ່ວນຫຼາຍເຂົາມັກໃສ່ເສື້ອແຂນຍາວປະມານນີ້ ນີ້ໜ້ອຍ. ເອີ ກໍໄດ້ຢູ່ເນາະ. ເອີ ໄດ້ຢູ່. ເປັນຫຍັງ ເຮັດໄປ ມັນກໍໃຫຍ່ແນ່ໆ. ນີ້ໄດ້ບໍ່? ອາກ້ອຍ. ເອີ ໜ້ອຍໂພດບໍ່? ຮັດນີ້ແຫຼະ. ໃຫ້ນ້ອງລອງໃສ່ເບິ່ງ. ພໍດີເປັນເສື້ອຄຣອບເລີຍນີ້ ນ້ອງແຖມກໍໄດ້ ນີ້ ປະມານນີ້. ກໍຢ່າງໜ້ອຍ. ເອົາຕົວນີ້ນີ້ແມ່. ເອົາຕົວນີ້ຊະ. ນີ້ສອງໂຕ ເອົາສົ່ງນຳນີ້ ເອົາສົ່ງນຳນະ. ໂຕເທົ່າໃດນີ້ ຄັນໄດ້ຖາມ? ຕົວນີ້ 180,000. 180,000 ເທົ່າໃດ? ຕົວນີ້ນ້ອງໄລ່ໃຫ້ 180,000 ຄືກັນກໍໄດ້. ເອົາສອງໂຕ ເອົາ 350,000 ນ້ອງໄລ່ໃຫ້. ເຈົ້າລູກໃຜ? ເອົາສົ່ງມາ. ໂດຍ. ສົ່ງຕົວໜຶ່ງມາ. ນ້ອງມີເຄື່ອງສອບເດີ ຊິເອົາໃຫ້. ເຄື່ອງສອບໄປແຈກບໍ່? ເອີ ບໍ່ເຈັບນີ້ເນາະ. ວ້າ ຖ່າຍຂີ້ລຸນີ້. ເອີ ຄັກເລີຍ. ຄັກ ອ້າຍ ນີ້ໄດ້ບໍ່? ໂອ້ ລາວບໍ່ສູງນະ ລາວສູງປະມານສ່ຳເຮົານີ້ແຫຼະ. ບໍ່ ປະມານນີ້. ບໍ່ແມ່ນສູງ ຟັງແລ້ວເວົ້າແລ້ວສູງແລ້ວບໍ່ນີ້? ບໍ່ ສູງສ່ຳເຮົານະ. ເອີ ຂະໜາດ ເຮົາກໍສູງສ່ຳນີ້ບໍ່? ສູງສ່ຳອ້າຍນະ. ໂດຍ. ເຈັບເລີຍເນາະ ເຈັບເນາະ. ໂອ້ ຕ້ອງປ່ຽນຊື່ຊະ. ເຮັດແນວໃດກໍເຈັບຄືເກົ່າອະ. ຜູ້ຍິງຜູ້ສາວເດັກນ້ອຍ ສຳລັບກອກແກັກເຂົາມັກໃສ່ນີ້ນະ. ນີ້ກໍໄດ້ ອັນນີ້ກໍອັນນັ້ນ ຕັດຂາວກໍໄດ້. ໂອ້ຍ ເວົ້າແລ້ວຊື້ໄປຍັງຊິຕັດຢູ່. ເນາະ ບໍ່ ເພາະວ່າມັນເປັນຊົງໂລນີ້ ເຮົາຕັດຂາວເອົາ ຫຼືວ່າແທກຕັດໃຫ້ນ້ອງເລີຍກໍໄດ້ ຫັ້ນນ້ອງຕັດໃຫ້ຟຣີນີ້. ໂດຍ ຕັດປະມານນີ້ ແທກເອົາໃຫ້ເພິ່ນກໍໄດ້ ໃຫ້ອ້າຍແທກແດ່ ຄັນສັ້ນຕົວ. ທຳມະດາບໍ່ມີບໍ່? ທຳມະດາກໍຈະປະມານນີ້. ບໍ່ ບໍ່ມີ ບໍ່ແມ່ນຂາ ບໍ່ແມ່ນຂາໃຫຍ່ນະ. ຂາເລັບນ້ອຍໆຫັ້ນ. ແມ່ນ ຂາແບບ ຄັນທຳມະດາມັນເລັບສຸດ ໂດຍ ກັບແບບນີ້. ເອົາ ສ່ຳນີ້ກໍໄດ້ມາ. ໂດຍ ນີ້ກໍໄດ້ ແລ້ວມັນມີຊົງນີ້ອີກເດ້ນ້ອງ ໃຫ້ເບິ່ງສອງແບບເດ້. ໃສ່ໂຕເທົ່າໃດອັນນີ້? ໃສ່ໄປຮົ້ວໄປສວນ. ຮະ ອີຫຍັງ? ຈັກແຫຼະ. ຄຸ້ນໆເດ້ເສື້ອ. ແນມແລ້ວກໍຍິ້ມ ຫາຫຍັງ? ມັນບໍ່ແມ່ນນະ ດຽວນີ້ນະ ມັນ ມີແຕ່ຄົນຮູ້ໆເນາະ. ແມ່ນນະ. ໂອ້ ຄັກ ນ້ອງເພິ່ນໄປເກັບຟືນຢູ່ສວນຢາງນະ ມັນຊິເຂົ້າກັນບໍ່? ກໍເວລານ້ອງຢາກໄປຖ່າຍຮູບເດ້ ຢາກໄປຫຼິ້ນ. ເນາະ ອັນນີ້ບໍ່? ນີ້ເດ້ ນີ້ ອັນນີ້ກໍຄືກັນ. ໂດຍ ນີ້ ແມ່ນໆ. ຮະ ບໍ່ ຕັດເອົາອ້າຍ ບໍ່ເປັນຫຍັງ. ນີ້ ໄປຕຽງຍັງ ຍັງຮູ້ ຢ່າ ໄດ້ແລ້ວ. ໂດຍ ນີ້ກໍໄດ້ນ້ອງໄມ້ ຕັດຂາວ ສ່ວນໃຫຍ່ກໍຈະມັກໃສ່ແບບນັ້ນຫຼາຍກວ່າ. ຕັດຂາວ. ໂດຍ. ເອົ້າ ມັນບໍ່ຍາກຊະ. ຕັດໄດ້ຮຽບຮ້ອຍຫວາ? ຕັດໃຫ້ຮຽບຮ້ອຍເລີຍ. ອັນນີ້ກໍສວຍ ຈະມັກໃສ່. ໂຕເທົ່າໃດນີ້? ໂຕນີ້ 150,000. ເອົາໂຕນັ້ນເລີຍຊະ. ໂຕນີ້ເອົານຳ 100,000 ແລ້ວໄລ່ລາຄາສົ່ງໃຫ້ກໍໄດ້. ແຕ່ວ່າຢີນມັນບໍ່ມີນັ້ນ ໂຕນ້ອຍເນາະ. ທາງນີ້ເດ້ຊັ້ນ. ເດ້. ໂອ້ ຢີນໂຕນີ້ ກໍນ້ອຍຢູ່ເດ້ ແອວນີ້ໜ້ອຍໜຶ່ງ ແຕ່ວ່າເຮົາມາວ່ານ້ອງຕັດກໍໄດ້ ນ້ອງຕວງໃຫ້ເພິ່ນຕ່ຳກວ່ານ້ອງເນາະ ກໍປະມານຕັດຊ່ຳໃຫຍ່. ເອົ້າ ມາຊື້ຫຍັງ? ໂອ້ຍ ມາຊື້ຫຍັງ? ອັນນີ້ມາຊື້ເຄື່ອງຊອຍຫາເສື້ອ. ພາເຂົາມາຊື້. ນີ້ອ້າຍຕັດໂດຍ. ໂອເຄ ຊື້ນີ້ຕິ 190,000 ຮະ. ຊື້ອີກ ຊື້ແລ້ວ ຊື້ອີກໃສບໍ່ມາຊື້ຊອຍ. ຈັກຊິຊື້ຊອຍຍາມໃດກໍຊື້ຊອຍຕະຫຼອດ. ຢ່າເດ້ເຈົ້າ ເຈັບ. ຊື້ໃຫ້ແທ້ແມ່. ຫຼາຍ ຄືຢູ່ບໍ່? ຢ່າດູນະ ฉัນເຂີນ. ຈັກແລ້ວ ເຮົາບໍ່ຮູ້ນຳເດ້. ເຫັນວ່າເອົາຖິ້ມຈອດໄປຂາຍ ໄປ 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 ໜີ. ເມືອກ່ອນເດີ. ແມ່ນ ເລືອກກ່ອນເດ້ ກໍແນວບໍ່ບອກເນາະ. ຊື້ຫຼາຍເລີຍ ເອົາມື້ໜ້າຊັ້ນ. ຈັບໄມດູ ຈັບຫຍັງກິນນີ້ ຈັບໄມດູ. ໂອ້ຍ ເມື່ອຍເລີຍ ຄົນ ເຮົາມັກໝວກກັນນະ. ມັນມີເລສະໄນເນາະ. ແບບແປກໆ ກັນນະໝູ່. ໂອ້ ຮ້ອນເລີຍ. ຮ້ອນນັ້ນແຫຼະ. ຊື້ເຄື່ອງໄປໃຫ້ນ້ອງພິມ ພີ່ນ້ອງເອີຍ ຜູ້ໃຫຍ່ເພິ່ນໃຫ້ຊື້ໄປໃຫ້. ວ່າຫັ້ນເພິ່ນຕັ້ງແຕ່ຝາກເງິນແຕ່ດົນແລ້ວນະ ເຫັນ ຮະ ເກີບ ເອົາເກີບມານີ້ ຍັງ ໂອ້ຍ ເຈົ້າກໍໄດ້ ເອົາຕົວນີ້ບໍ່ ຫາມາໃຫ້ຂ້ອຍເບິ່ງແຕ່ລະອັນ. ຕົວນີ້ຍັງຄຶດໜັກຢູ່ເນາະນີ້. ອັນນີ້ບໍ່? ກໍໄດ້ຢູ່ ໄດ້ຢູ່ຫວາ? ໃສ່ໄປ ໃຫ້ໄປສວນ ມັນໃສ່ສະບາຍນະ. ເປັນແຜນີ້. ເອົາ ໃສ່ໄປໃຫ້ສຸດທີ່ເລີບ ບາດເຈັບ. ໄປເຮັດຫຍັງກໍມາໃໝ່ເດີນີ້ເດີ. ໄປເລື້ອຍໆ ຂາຍ. ລາວກໍໄປຂາຍກ່ອນ ຕົວນີ້ໄດ້ເລືອກເລີຍ ບໍ່ຖິ້ມດອກລາວ. ກໍເອົາໃໝ່ມາໄປເຈາະ. ຍັງປົດໃຫ້ເຂົາປົດເອງ. ໄປຫ້ອຍໄປຢູ່ທີ່ນັ້ນລາວຫາບໍ່ເຫັນນະ. ຫາບໍ່ເຫັນຍາກ. ໂອ້ ເອົາປົດໃຫ້ອີກ. ໃຈດີເນາະ. ໃຈດີ. ເຈົ້າວ່າຊິເອົາເຄື່ອງໃຫ້ໄປແຈກເດ້. ໂດຍ ຢູ່ຮ້ານນອກ ອ້າຍບໍ່ໄປເອົາມື້ນະ. ຫວ່ານພືດຕ້ອງຫວັງຝົນ. ເຈົ້າ. ບໍ່ຕູນ. ແມ່ນນະ ອ້າຍຮູ້ຂ້າງໂຮງອະລຸນເດ້ ແຕ່ວ່າຂາຍເບຍໄຮນິເກັນ. ໂດຍ. ມີຮ້ານຂາຍເບຍອີກບໍ່? ບໍ່ ຂາຍນ້ຳ. ຂາຍນ້ຳຂາຍເບຍໜ້ອຍໜຶ່ງ. ໜ້ອຍໜຶ່ງ. ເຄື່ອງສຳອາງ ໂດຍ. ຈົນເມົາພຸ້ນແຫຼະໜ້ອຍໜຶ່ງກະເນາະ. ຈົນເມົາເລີຍ. ມາຊື້ເບຍຕິ ຄັນເມົາ. ໂອ້ຍ ຂ້ອຍບໍ່ກິນເບຍ. ມີໃຜກິນເບຍ? ສົ່ງ 222 ມາ ອັນຍັງຕື່ມ ໂຕນີ້ເດ້. ເສື້ອແຂນສັ້ນມີບໍ່? ໂດຍ ແຂນສັ້ນມີ. ເອີ ເທົ່າໃດນະ ໄລ່ເງິນກ່ອນຕິ. ແຂນສັ້ນເທົ່າໃດ? ນີ້ເນາະ ເພິ່ນມັກໃສ່ແບບນີ້ຫຼາຍກວ່າ. ລາວບໍ່ມັກນະ ລາວທຳມະດານະ. ມັກໃສ່ໂຕໃຫຍ່ໆເນາະ. ໂດຍ. ຢູ່ນອກເມືອງ. ເອົາເກີບກ່ອນກໍໄດ້ເນາະ. ເກີບ. ນີ້ເດ້ເສື້ອ ໄປໃສ່ເສື້ອ. ມາ ອໍ ທະລຸຝັ່ງນີ້ໄດ້ບໍ່ນີ້? ໂດຍ. ນີ້ຕົວ ໃຈດີທັງຫຼໍ່ນະ. ຕົວເທົ່າໃດ? ມັນແມ່ນບໍ່ເນາະ? ມັນບໍ່ແມ່ນຕິນີ້ ມັນຕ້ອງແນວນີ້ຕິ. ເອີ ບໍ່ໄດ້ຊິເອົາຈັກໜ່ອຍ. ເອີ ມັກຢູ່. ແມ່ໃຫຍ່ນີ້ກໍໄດ້. ລອງກັນຕິ ນີ້ກໍໂອເຄນີ້ ຖ້າວ່າເພິ່ນມັກຊິວໆ ສະບາຍ. ລອງຈັ່ງໃດບັດນີ້ ບໍ່ແມ່ນອ້າຍໃສ່ເອງ. ໄດ້. ເບິ່ງ. ມາລອງກໍໄດ້. ເບິ່ງດູ. ນ້ອງແທກໃຫ້ນີ້. ສີດຳບໍ່ ຫຼືສີນີ້ເນາະ? ສີດຳເລີຍເນາະ ຈັ່ງນານເປື້ອນເນາະ. ໂດຍ. ເອົາສີດຳເນາະ. ໂອເຄ ໂອເຄ ໂຕເທົ່າໃດ? ໂຕນີ້ນ້ອງໄລ່ໃຫ້ 150,000 ກໍໄດ້ ງານໄທ. ຂອງນີ້ຈະເປັນເຄື່ອງງານໄທເບິດ. ນີ້ ເວົ້າເປັນ. ໂດຍ. ຈັກວ່າເອົາມາແຕ່ຫວຽດ ໃຜຊິຮູ້ເນາະ ເຈັບ. ບໍ່. ເອີ ອ້າຍເຄີຍເປັນແມ່ຄ້າ ພໍ່ຄ້າມາກ່ອນນະ. ເອີ ວິທີນີ້ພີ່ເຄີຍໃຊ້ມາກ່ອນ ພໍແລ້ວ. ສ່ວນເຍືອເອົາຕົວດຽວບໍ່? ແມ່ນແລ້ວ. ໂດຍ. ເທົ່າໃດຫັ້ນ ໄລ່ເບິ່ງເງິນດູ. ໂດຍ. ໄລ່ເບິ່ງກ່ອນ. ອ້າຍບໍ່ເບິ່ງເກີບກ່ອນບໍ່? ເບິ່ງກໍໄດ້ ເບິ່ງຊື່ໆໄປ. ເຄື່ອງສຳອາງນີ້ອ້າຍບໍ່ໃຫ້ນ້ອງນຸ່ງທາຜິວ. ເອີຍ ຢ່າໄປເລີຍແລ້ວກັນ ຢ່າໄປເລື້ອຍໆເດີ ເຈົ້າກໍໄດ້. ເອີ ໄປເລື້ອຍໆ ປານລົດຂາຍໂອ່ງຫຼາຍ. ເດ້ ອຸດໜູນຊ່ອຍນ້ອງ. ໂອ້ ມີກະເປົາເດ້ເນາະ. ແມ່ນ ກະເປົາ ອັນເທົ່າໃດ? ກະເປົານີ້ນ້ອງໄດ້ລາຄາສົ່ງໃຫ້ກໍໄດ້ ນ້ອງຂາຍເຂົາ 120,000 ເອົາ 150,000 ກໍໄດ້. ແມ່ນບໍ່? ໂດຍ ນ້ອງໄດ້ລາຄາສົ່ງ. ມີແຕ່ລາຄາສົ່ງ. ດີໃຈແຮງ ນີ້ເປັນທັດຊື້ກະເປົາໃຫ້. ແມ່ນບໍ່? ແມ່ນ. ເນາະ. ມັນເປັນຂອງທີ່ກົດໃສ່ງານເດືອນມັນບໍ່. ອັນນີ້ມີສະພາຍບໍ່? ໂດຍ ມີສາຍພາຍທາງໃນ ໂຕນີ້ກໍມີສາຍພາຍ. ສ່ຳນີ້ນະ. ເອົາໂຕນີ້ຊະເນາະ ໂຕນີ້ໂອເຄ. ອັນມັນເປັນແບບດຽວກັນບໍ່ ຫຼືວ່າບໍ່ແມ່ນ? ໂຕນີ້ນະ ໂດຍ ແບບດຽວກັນ. ອ້າຍບໍ່ມັກອັນນີ້ນະ ອ້າຍມັກເອົາແບບພາຍເລີຍນະ. ໂດຍ ມີສາຍທາງໃນ. ເອີ ແກະ ເອີ ອ້າຍມັກຊົງພາຍເນາະ. ມັກຊົງພາຍ. ແມ່ນນ້ອງເອົາໂຕພາຍຢູ່ເດີ. ເອີ ເອົາ ເອີ ເອີ ເອົາກ້ອຍ ໂຕນີ້ເນາະ. ເອີ ນັ້ນລະ ມັນຕ້ອງແນວນີ້. ໂດຍ ດຽວນ້ອງເອົາໃສ່ສົບໃຫ້ກໍໄດ້. ເທົ່າໃດນີ້? ໄລ່ໃຫ້ 150,000 ຄືກັນກໍໄດ້. ໂອເຄ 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 ຊັອກໂກແລັດ. ໂດຍ ຊື້ນີ້ເນາະ. ໂດຍ ແລ້ວກໍ ເອີ ຈັກອີ່ຫຍັງ ຊັອກໂກແລັດ. ຮະ ນີ້ເກີບມາໃໝ່. ແມ່ນ້ຳຫອມນີ້ຕົວນ້ອຍ ແຕ່ກ່ອນນີ້ເຄີຍໃຊ້ຢູ່ເດ້ນີ້. ຕົວນີ້ເຈົ້າຂາຍເທົ່າໃດ? ໃຊ້ 85 ຂອງແທ້ເລີຍ ມາກວດດິນມາ. ມີແຕ່ແທ້ເບິດ. ແມ່ນ ອັນລະສີຄູບາຜ້າເຫຼືອ. ລອງດູ. ເກີບນີ້ ເຈັບ ເຈັບ ມາວິເຄາະເບິ່ງ. ເກີບນ້ອງພິນ. ນ້ອງພິນ ເບິ່ງຊິລອງໃສ່. ນ້ອຍໂພດຈ້ະເນາະ. ໂດຍ ອ້າຍລອງໃສ່ເບິ່ງ. ໂຕແມ່ນສ່ຳແມ່ເລີຍແມ່ນບໍ່? ນ້ອຍໂພດ ເອົາໃຫຍ່ກວ່ານີ້. ຕີນຜູ້ຊາຍກັບຕີນຜູ້ຍິງເຮີ້ຍ. ບໍ່ເຫັນຢູ່ ເພາະວ່າເຮົາຖ່າຍ ເບິ່ງ ຕີນລາວຕະຫຼອດນະ. ເຮົາຖ່າຍເຮົາຕີນພຸ້ນ. ໂດຍ. ວ້າ. ເອົ້າ ຮ້ອຍ ລາວບໍ່ສະບາຍນະ. ເອີ ເອີ 39 ໜ້າຈະໄດ້. ເອີ ໂອເຄ ໂອເຄ. ໂດຍ ໃສ່ໄດ້ເນາະ. ມັນບໍ່ມີປະມານນີ້ບໍ່? ບໍ່ ຢາກໄດ້ປະມານນີ້ນະ. ໜ້ອຍໜຶ່ງ ເອົາອັນນີ້ນະ. ທຳມະດາບ້ານເມືອງ. ໂດຍ. ມີບໍ່? ໃຫຍ່ກວ່ານີ້ໜ້ອຍໜຶ່ງ. ໃຫຍ່ກວ່ານີ້ຈະ ຄູ່ເທົ່າໃດນີ້? ຕົວນີ້ບໍ່? ຕົວນີ້ 85 ແລ້ວໃຫ້ 80 ກໍໄດ້. ໂອເຄ ປະມານນີ້ແຫຼະ ເພິ່ນໃສ່ໄປປ່າໄປດົງ. ໄດ້. ໃຊ້ໄດ້ບໍ່? ເບີຫຍັງ? ໂຕນີ້ 40 ໃຫຍ່ສຸດເລີຍ. ເອີ ໄປປ່າ ໄດ້ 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 ໂອເຄ ໄປ. ພໍດີ ພໍລະ ບາດນີ້. ເດີ ໄດ້ໜ້ອຍ. ສອງຮ້ານຢູ່ຜູ້ດຽວເລີຍເນາະ. ກໍບໍ່ ມັນຂາຍດີແລ້ວ ມີເດັກໆມາຢູ່ນັ້ນ. ບໍ່ຈ້າງບໍ່ເຈັບມາຢູ່ມາຊ່ອຍບໍ່? ມາ ມາບໍ່? ໂອ້ຍ ມາບໍ່? ຢ່າລະ ເຮັດວຽກເຮົາຫັ້ນແຫຼະ. ເຮັດວຽກອ້າຍກໍເຫຼືອໜ້ອຍເນາະ. ເຫຼືອຫຍັງກ່ອນ? ເຫຼືອແຕ່ກະດູກ. ເອີ ໂອ້ ງາມເດ້ນີ້. ຊື້ຢູ່ ນ້ອງຍັງແນະນຳແບບນັ້ນນຳ ເອົາ ເທົ່າໃດ? ໂຕນີ້ບໍ່? ໂດຍ 290,000. ງາມເດ້ ໂອ້ຍ ຊື້ນະ. ເຊື່ອບໍ່ເຈັບ. ອ້າຍກໍໃສ່ໄດ້. ອ້າຍນີ້ບໍ່ໄດ້. ວ້າວ ໃຫ້ຕຽງໃສ່ເບິດເລີຍເສື້ອ ສອງໂຕນີ້ ອັນນັ້ນ 350,000. ໄມ່ດູສະພາບອ້າຍເລີຍ. ບໍ່ເຈັບໃສ່ ຜູ້ນີ້ບໍ່ເຈັບ. ບໍ່ ເສື້ອຜູ້ຍິງບໍ່ ໃຫ້ຜູ້ຊາຍໃສ່. ໜຶ່ງ ສອງ ສາມ. ບໍ່ແມ່ນແນວ. ຊື້ໄປໃຫ້ນ້ອງໜູ. ເອີ ໂອ້ໂທ້. ເອີ ເອີ ເອົານີ້. ເອີ ຖາມມີເງິນແລ້ວບໍ່? ໂດຍ ຄົບນະ 990,000. ເສື້ອນີ້ງາມເດ້. ໂອ້ ລ້ານໜຶ່ງພໍດີ. ລ້ານໜຶ່ງເລີຍ. ໂພດໂພ. ເອົາເສື້ອແຂນຍາວອີກໂຕໜຶ່ງ. ໂອ້ ລ້ານໜຶ່ງ ພີ່ນ້ອງເອີຍ. ເຈົ້າຢ່າມາເວົ້າພຸ້ນເວົ້າພີ້ເດີ. ນີ້ກໍເປັນລ້ານເດ້ 990,000 ພີ່ນ້ອງ ເຫຼືອ 10,000 ກີບ ບໍ່ຮອດລ້ານ. ເອີ ອ່ະ ດຽວຈ່າຍເງິນກ່ອນເນາະ ດຽວຈັ່ງໄປຕໍ່ ພີ່ນ້ອງເອີຍ. ໃສລະ ໄປໃສລະແມ່ຄ້າ? ອ້າວ ໂອເຄ QR ມາເຈົ້າ. ໂອ້ຍ ມີຜູ້ຖື ມີຜູ້ຖືຜູ້ຖ່າຍເນາະ ສະບາຍ. ໂດຍ ນີ້ກໍທ່ານປະທານກໍຍັງວ່າ ການຄ້າບໍ່? ໂດຍ ການຫຍັງກໍໄດ້ ແຕ່ການເງິນຂັດສົນຕອນນີ້. ແມ່ນບໍ່? ຮອດຫຼາຍເນາະ. ໃໝ່ລະ ເວົ້າເລື່ອງບັນຊີ. ດຽວອ້າຍຊິໃຫ້ເບິ່ງໃນບັນຊີອ້າຍ. ຫຼາຍຕື້ຢູ່ ໜ້ອຍ ເນາະ. ເອີ ຫຼາຍຕື້ເພິ່ນວ່າ. ໂດຍ ເດີ ຂອບໃຈຫຼາຍໆ. ເບິ່ງ ສັງເກດເບິ່ງໂທລະສັບອ້າຍກໍແລ້ວນີ້. ເອີ ມັນຊິຕາຍແຫຼະ. ໂອເຄ ໄປ ໄປ. ອ້າຍໄປ ໄປເອົາເສື້ອໃຫ້ນ້ອງຖົງໜຶ່ງ ເອົາໃຫ້ນ້ອງເອົາໄວ້ຂ້າງໜ້າ. ຢູ່ໃສ? ຢູ່ເບຍຫັ້ນໂຕນັ້ນເດ້. ໂດຍ ໂດຍ ໂດຍ. ໂອເຄ ໂອເຄ. ຂອບໃຈຫຼາຍໆ. ຂອບຄຸນຄັບ. ໄປກິນຢູ່ໃສເນາະ? ຂອບໃຈໄດ້. ເອົ້າ ຜ່ານໜ້າມາແວ່ໃໝ່. ບໍ່ ບໍ່ແວ່ລະ ເບິດເງິນລະ. ໄປ ໄປທາງໃດ? ໄປພໍ້ແລ້ວ ເພິ່ນຈຶ່ງພາເບັດເດ້ງໆໆໄປຮ້ານປະຈຳເພິ່ນເນາະ. ເຫັນໄດ້ນີ້ ລາວກໍໃຫ້ເສື້ອ. ໂອ້ ຢູ່ເປັນເວີຍ ຈັກເດ້ເນາະ. ຂາຍເຄື່ອງບໍ່ອອກ ເອົາໃຫ້ທີມງານໄປແຈກ. ເປັນຫຍັງເດ້ ມາຊື້ຜັກ. ໂອ້ ແມ່ຄ້ານ້ອຍ. ເອົ້າ ເອົ້າ ແມ່ເຖົ້າຄືເຖົ້າໄວແທ້. ຍັງຄືເຖົ້າຢູ່ເນາະ. ອັນນີ້ເຄື່ອງຫຍັງນາງເພິ່ນເອີ້ນ? ເຄື່ອງແກງ. ແກງ ເຄື່ອງແກງ. ແກງໃສ່ຫຍັງ? ແກງໜໍ່ໄມ້. ອໍ ກະເຕາະເທົ່າໃດລະ? 10,000 ແລ້ວລະບໍ່? ແນ່ ວ່າຊິຊື້ຊ່ອຍກໍຍັງບໍ່ແລ້ວຢູ່. ພີ່ນ້ອງ ສະບາຍດີ. ສະບາຍດີ. ໂດຍ ຄືຈັ່ງໄປເໜືອສຸດພຸ້ນກໍມາແລ້ວອີກ. ຮະ? ເອົ້າ ເຫາະໄປເລີຍ ເຫາະໄປເຫາະມາ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເອົາຂອງໄປສົ່ງພວກນະ ກູ້ໄພນະ. ໂດຍ. ຄືເກັ່ງແທ້. ຈັກເກັ່ງບໍ່ເກັ່ງແລ້ວກໍ ຂຶ້ນພູຂຶ້ນເຂົາເນາະ. ໂດຍ. ເຫັນຢູ່ບໍ່? ເຫັນແບກຂອງກິນເຂົ້າ. ບັດນີ້ມາພີ້ແລ້ວເນາະ. ບັດນີ້ມານີ້ແລ້ວ ເກັ່ງຫຼາຍ ເກັ່ງຫຼາຍ. ໂອ້ ໂດຍ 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 ມາ ມາ ມາ. ເຄີຍຕິດຕາມຢູ່ ໂດຍ ເຄີຍຕິດຕາມ ສະແດງວ່າຕອນນີ້ບໍ່ໄດ້ຕິດຕາມເນາະ ເຄີຍຕິດຕາມ. ອໍ ໄປ. ໂດຍ ເອົາເຂົ້າປຸ້ນໃຫ້ນີ້ ເອົາ ຊື້ເຂົ້າປຸ້ນແລ້ວຊ່ອຍລາວ. ພໍບໍ່? ສີ່ຖົງ. ໂດຍ ພໍແລ້ວ. ເຮັດສອງຖົງບໍ່? ໂດຍ ໂດຍ ໂດຍ. ເອົາມາແລ້ວນີ້ ພໍດີ 70 ສອງຖົງອັນ 50. ລົງມາໄວ້ເນາະ. ຮະ? ເຫັນອົງໜຶ່ງຂຶ້ນໄປເໜືອພຸ້ນ. ໂດຍ ຂອບໃຈ. ໂດຍ ຂອບໃຈ. ໄປ. ໄປ ໄປ ໄປ. ໂດຍ ໂດຍ ເຊີນແຊບພໍ່ ໄດ້ຫຍັງກິນ? ໂອ້ ຄັກໆໆໆ. ລຸມພຸມພວກ ລຸມພຸມພວກໄປລະ ພີ່ນ້ອງເອີຍ. ໄປ ຂໍຕົວເດີນທາງກ່ອນ ຊື້ເຄື່ອງຊື້ຂອງໄປໃຫ້ນ້ອງພິມ ພີ່ນ້ອງເອີຍ. ກະຮຽບຮ້ອຍບາດນີ້ເນາະ ພໍດີເບິດໄປລ້ານໜຶ່ງ 990,000 ພີ່ນ້ອງ ກະຕີໃສ່ລ້ານໜຶ່ງຫັ້ນແຫຼະເນາະ. ໂດຍ ເພິ່ນວ່າເນາະ ຊື້ເສື້ອຜ້າແນວໜຶ່ງກໍເປັນລ້ານດຽວນີ້ ປ້າ ສອງສາມໂຕ. ໄປ ດຽວມັນຄ່ຳມັນມືດ ບໍ່ເວົ້າຫຼາຍໃຫຍ່ກັນຫ່າງ ພີ່ນ້ອງເອີຍ. ເຮົາຊິເຂົ້າໄປທາງບ້ານນ້ອງຈັນທະນາ ແລ້ວກະນ້ອງພິມມື້ນີ້. ດຽວມັນມີກ່ອງຢູ່ຫຼັງລົດ ໄປໃຫ້ນ້ອງຈັນທະນາເພິ່ນ FC ເພິ່ນຝາກມາແຕ່ໄທເນາະ ໄປເບິ່ງເຮືອນເບິ່ງຊານເພິ່ນກ່ອນ. ໄປ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ບາຍບາຍ.